ເຊິ່ງທາງດ້ານປະທານສະພາປະຊາຊົນແຂວງຄຳມ່ວນ ຮ່ວມກັບສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງ ໄດ້ລົງເຄື່ອນໄຫວພົບປະຢ້ຽມຢາມປະຊາຊົນຜູ້ມີສິດປ່ອນບັດເລືອກຕັ້ງທີ່ເມືອງຍົມມະລາດ. ໃນວັນທີ 26 ຫາ 27 ມັງກອນ 2026 ນຳໂດຍທ່ານ ບຸນມີ ພິມມະສອນ ປະທານສະພາປະຊາຊົນແຂວງ, ທ່ານຄະນະປະທານສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 12 ແຂວງຄຳມ່ວນ, ທ່ານ ເລັ່ງຄຳ ໄຊຄຳພັນ ກຳມະການພັກແຂວງຄຳມ່ວນ, ມີເລຂາພັກເມືອງ ແລະ ການນຳຂັ້ນເມືອງເຂົ້າຮ່ວມຕິດຕາມ. ໂອກາດນີ້ ທ່ານ ບຸນມີ ພິມມະສອນ ກໍໄດ້ມີຄຳເຫັນ ໂດຍທ່ານໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນຂອງວຽກງານສະພາ ກ່ຽວກັບພາລະບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດ ແລະ ສະພາປະຊາຊົນແຂວງ, ໂດຍສະເພາະແມ່ນບົດບາດໜ້າທີ່ໃນການເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນ, ທັງໄດ້ເຜີຍແຜ່ຜົນສຳເລັດຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ແລະ ກອງປະຊຸມສະໄໝວິສາມັນເທື່ອທີ 1 ໃຫ້ປະຊາຊົນໄດ້ຮັບຮູ້ເຂົ້າໃຈ ເປັນຕົ້ນແມ່ນ ກ່ຽວກັບການຕົກລົງຮັບຮອງເອົາບັນຫາສຳຄັນພື້ນຖານຂອງລັດຖະບານ, ການຮັບຮອງເອົາແຜນຍຸດທະສາດສຳຄັນອື່ນໆຂອງຊາດ, ກ່ຽວກັບການເຄື່ອນໄຫວທາງດ້ານການເມືອງພາຍໃນປະເທດ, ຄຽງຄູ່ກັບການໂຄສະນາກະກຽມປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ເພື່ອໃຫ້ພໍ່ແມ່ປະຊາຊົນໄດ້ກະກຽມຄວາມພ້ອມຮອບດ້ານໃຫ້ແກ່ບັດເລືອກຕັ້ງດັ່ງກ່າວ. ພ້ອມນັ້ນ, ທ່ານຍັງໄດ້ແນະນຳໃຫ້ຄະນະການຈັດຕັ້ງບ້ານ ສືບຕໍ່ນຳພາຊີ້ນຳພໍ່ແມ່ປະຊາຊົນພັດທະນາເສດຖະກິດສັງຄົມຂອງບ້ານ, ເປັນເຈົ້າການກຳແໜ້ນເຊື່ອມຊຶມຕໍ່ແນວທາງນະໂຍບາຍຂອງພັກລັດ ແລະ ເອົາໃຈໃສ່ພັດທະນາຊີວິດການເປັນຢູ່, ສ້າງເສດຖະກິດກຸ້ມຕົນເອງໃຫ້ມີຄວາມເຂັ້ມແຂງ ແລະ ສືບຕໍ່ໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຕິດພັນກັບການປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ. ໃນໂອກາດດຽວກັນນັ້ນ, ກໍຍັງໄດ້ເຜີຍແຜ່ຜົນສຳເລັດຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງຄຳມ່ວນຊຸດທີ 4 ທີ່ໄດ້ຍົກໃຫ້ເຫັນໃນການຕົກລົງຮັບຮອງເອົາບັນຫາສຳຄັນພື້ນຖານຂອງແຂວງຄຳມ່ວນ ແລະ ແຜນພັດທະນາເສດຖະກິດສັງຄົມ, ການຮັບຮອງເອົານິຕິກຳໃຕ້ກົດໝາຍ, ລວມທັງບັນຫາອື່ນໆ ທີ່ຕິດພັນກັບພາລະບົດບາດຂອງສະພາປະຊາຊົນແຂວງ, ພ້ອມທັງໄດ້ເປີດໂອກາດໃຫ້ປະຊາຊົນແລກປ່ຽນຄວາມຄິດຄວາມເຫັນ, ທັງຮັບເອົາຄຳຮ້ອງ, ຄຳສະເໜີຕ່າງໆຂອງປະຊາຊົນ ເປັນຕົ້ນແມ່ນ ການຂໍທຶນປັບປຸງເສັ້ນທາງເຂົ້າຫາບ້ານ, ລວມທັງພື້ນຖານໂຄງລ່າງດ້ານອື່ນໆ ທີ່ຕິດພັນກັບການພັດທະນາແກ້ໄຂຊີວິດການເປັນຢູ່ຂອງປະຊາຊົນ, ເພື່ອຈະໄດ້ນຳໄປສະເໜີຕໍ່ຂະແໜງການທີ່ກ່ຽວຂ້ອງໄດ້ຄົ້ນຄວ້າປຶກສາຫາລືແກ້ໄຂຕາມຂັ້ນຕອນຕໍ່ໄປ.